ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ ມາພົບກັບນີນາ. ສະບາຍດີເດີທຸກຄົນ ນ້ອງເກດ. ມື້ນີ້ຫັ້ນນະ ນີນາຊິພານ້ອງເກດໄປໂຮງໝໍ. ເປັນຫຍັງຈຶ່ງໄປວ່າຕິ? ມື້ວານນີ້ຫັ້ນນະ ນ້ອງເກດເພິ່ນຂີ່ລົດຈັກໄປເນາະ ລົດຈັກໄຟຟ້າຫັ້ນແຫຼະ ຊິໄປຊື້ເຄື່ອງຊື້ຂອງ ແລ້ວພໍດີລົດເຂົາເຈົ້າຂີ່ມາຕຳເອົາ ລົດຈັກກັບລົດຈັກນີ້ແຫຼະເນາະ ເພິ່ນກະກຳລັງຊິໂຄ້ງ ແລ້ວລົດຈັກຫັ້ນເຂົາກໍມາທາງຕົງ ກະຖືກແລ້ວແຕ່ເຂົາເຈົ້າຂີ່ໄວໂພດ ແລ້ວກໍມາຕຳເອົານ້ອງເກດ ກະສະກະເດັນໄປເລີຍ ລົດກະໝຸ່ນ ຄົນກະຟົງໄປ ແລ້ວກະເຈັບຫຼາຍເຕີບ. ແລ້ວມື້ນີ້ກໍຊິພາໄປເອັກຊະເຣ ໄປອີ່ຫຍັງເບິ່ງຫັ້ນນະທຸກຄົນ. ຢູ່ວຽງພີ້ຍອມຮັບວ່າເຂົາເຈົ້າຂີ່ລົດຈັກນະ ຂີ່ໄວໆ ຕ້ອງໄດ້ລະມັດລະວັງແທ້ໆ ລົດຈັກນະ. ເຮົາລະວັງເຂົາ ເຂົາບໍ່ລະວັງເຮົາຈັ່ງຊີ້ນະ. ເປັນຈັ່ງໃດເຫດການມື້ວານ? ປະມານ 3-4 ໂມງແລງນີ້ ພໍດີເຮົາກຳລັງຊິອອກໄປຊື້ເຄື່ອງ ພໍດີໄປຫັ້ນຮອດຮ້ານແລ້ວ ກຳລັງຊິລ້ຽວຫັ້ນ ພໍດີລົດມາຕຳກັນ ກໍເລີຍບໍ່ໄດ້ໄປຊື້ ເງິນກໍບໍ່ມີ ໄດ້ຈ່າຍຄ່າລົດໃຫ້ເຂົາເຈົ້າໝົດ ເງິນກໍເຫຼືອແຕ່ 50 ພັນ. ມື້ວານນີ້ ເພິ່ນເບີກເງິນຫົວໜ້າຕິເນາະ 300,000 ວ່າຊິໄປຊື້ເຄື່ອງ ໄດ້ເສຍເງິນໃຫ້ເຂົາເຈົ້າ 200,000 ກໍເລີຍບໍ່ໄດ້ຫຍັງ. ໄດ້ລະມັດລະວັງແທ້ໆເນາະ ນ້ອງເກດກໍໄດ້. ບັດນີ້ນະ ຈື່ເປັນບົດຮຽນ ຄ່ອຍໄປຄ່ອຍມາ. ບັດນີ້ນະ ກໍຄ່ອຍໄປຫັ້ນແຫຼະ ແຕ່ວ່າເຂົາເຈົ້າຂີ່ໄວເນາະ ມາຕຳເອົາ. ມື້ນີ້ກໍຊິພາໄປເຊັກສຸຂະພາບເບິ່ງຫັ້ນນະ ດຽວຈະເອົາສະພາບລົດໃຫ້ເບິ່ງ ແລ້ວກໍບ່ອນບາດແຜທີ່ນ້ອງເປັນ. ຮອບທີເທົ່າໃດລະຫື? ແຕ່ກີ້ຕອນຢູ່ບ້ານກໍວ່າລົດແມ່ນຫຍັງປີ້ນ ລົດ ໄຖນາ ລົດໄຖ ລົດຊິງ ລົດຈັກ ລົດຖີບ ຄົບ. ຂາເພິ່ນ ມີແຕ່ລົດໃຫຍ່ຫັ້ນແຫຼະ ແຂ້ງຂາກໍຍັງມີຮອຍແຜນະ. ແຂນນີ້ໄດ້ເຄີຍຫັກແມ່ນບໍ່ ແຂນນະ? ແມ່ນ ແຂນນີ້ເຄີຍຫັກ ແລ້ວກໍຂາ ແລ້ວກໍແຂນນີ້ກໍຫັກ ແລ້ວກໍຂາກໍຫັກເນາະ. ຕອນຢູ່ບ້ານຫັ້ນແມ່ນລະລົດອັນຊິງ ມັນປີ້ນທັບເພິ່ນ ແຂ້ງຫັກຂາຫັກ. ແລ້ວກໍມື້ວານນີ້ກໍລົດຕຳເນາະ ກໍຊ່ວຍຢູ່ເນາະ ຊ່ວຍສອນຢູ່. ບໍ່ເປັນຫຍັງ ໄປໂຮງໝໍກ່ອນທຸກຄົນ ເປັນແນວໃດແລ້ວກໍຊິບອກວ່າເປັນຫຍັງແດ່. ແລ້ວກໍບ່ອນນີ້ນີ້ມັນກໍຊ້ຳເລືອດຢູ່ເນາະທຸກຄົນເນາະ. ອັນນີ້ກໍແມ່ນແຜເກົ່າເພິ່ນ ອັນນີ້ນະ ອັນນັ້ນກໍຄືລົດຢຽບຕິເບາະ ລົດທັບ ຂາຫັກ. ແລະ ອັນນີ້ກໍຄືສະພາບລົດທີ່ນ້ອງເກດຂັບມື້ວານນີ້ ແລ້ວເພິ່ນໄປຕຳກັນທຸກຄົນ ໝຸ່ນໝົດນີ້ ເຫັນບໍ່? ປະມານນີ້ແຫຼະ ລົດຈັກຕຳກັນຫັ້ນນະ ເຂົາເຈົ້າຂີ່ມາຕຳ ນ້ອງເກດກຳລັງລ້ຽວ ແລ້ວເຂົາຂີ່ມາຕຳ ເຂົາຂີ່ໄວຫັ້ນນະ ກະເຈັບຫຼາຍເຕີບ ລົດກະໝຸ່ນປະມານນີ້ ລົດກໍໄດ້. ຕອນອັນນີ້ນະ ອາຍຸ 15 ປີຫັ້ນນະ ມາຢູ່ໃນເມືອງໃໝ່ໆ ຕອນຢູ່ໄຊຍະຫັ້ນນະ ກັບອ້າຍກໍເຄີຍຖືກລົດຕຳເນາະ ກັບອ້າຍອັນທອງຫັ້ນໄດ້ຂີ່ລົດຈັກໄປ ແລ້ວກໍລົດໃຫຍ່ເຂົາເຈົ້າມາຕຳເອົາ ກໍຟົງໄປໄກເຕີບເນາະ. ມື້ທຳອິດຫັ້ນນະ ບໍ່ຮູ້ສຶກເຈັບຫຍັງໃດ ລະມື້ທີສອງລະລຸກບໍ່ໄດ້ ປວດໝົດ ເຈັບໝົດ ຄີງນະ ຄໍກໍຂະຫຍັບບໍ່ໄດ້ ແຕ່ກໍໄປເອັກຊະເຣເບິ່ງກໍບໍ່ໄດ້ເປັນຫຍັງ ແຕ່ວ່າມັນຊ້ຳໃນ ບາດແຜທາງນອກບໍ່ມີ ແຕ່ມັນເຈັບໃນ. ລະບັດນີ້ເຂົາເຈົ້າອັນດັງໄຟ ດັງໄຟແລ້ວກໍຍ່າງເຮົານະ ເອົາສະໝຸນໄພມາໃສ່ດັງ ແລ້ວກໍຢູ່ຕຽງຫັ້ນນະເນາະ ແລ້ວກໍຍ່າງໄຟປະມານມື້ໜຶ່ງແຫຼະ ແລ້ວເຂົາເຈົ້າກໍເອົາຢາມາໃຫ້ກິນ ແລ້ວມັນກໍຄ່ອຍໆໄຄຂຶ້ນ. ອັນນີ້ກໍຄືທາງພີ້ ຖ້າເປັນລົດຕຳບໍ່ໄດ້ແຂ້ງຫັກຂາຫັກນະ ເຂົາເຈົ້າຈະດັງໄຟຍ່າງ. ບໍ່ຮູ້ວ່າບ່ອນອື່ນກໍເຮັດຄືກັນບໍ່ເນາະ ແຕ່ວ່າໃນກໍລະນີນ້ອງເກດພີ້ລະ ມັນຢູ່ພີ້ມັນບໍ່ສະດວກ ຄືບໍ່ມີບ່ອນດັງຟືນດັງໄຟ ກໍຊິບໍ່ໄດ້ຍ່າງ ມີແຕ່ໄປໂຮງໝໍແລ້ວເຂົາເຈົ້າເອົາຢາເອົາຫຍັງໃຫ້ກິນ ຢາໃຫ້ທາເອົາ ກໍບໍ່ໄດ້ເຈັບຫຼາຍ. ເພິ່ນກໍເຈັບຫົວ ຫົວກະແທກ ແລ້ວກໍເຈັບແອວ ເຈັບແຂນ ເຈັບຂາ ເຈັບໃນຫັ້ນນະ ນອກກໍມີແຕ່ແຜຖະຫຼອກໜ້ອຍໜຶ່ງຊື່ໆເນາະທຸກຄົນເນາະ. ດຽວໄປກ່ອນ ດຽວຊິບອກວ່າເປັນຫຍັງແດ່ເນາະ. ດຽວນີ້ມາຮອດໂຮງໝໍແລ້ວ ກຳລັງຊິຂຶ້ນໄປກວດ ມາກໍຖືກຕົ້ນສວຍໂຕະ 12 ໂມງຊ້ຳ ເຂົາເຈົ້າພັກວຽກແລ້ວຫວາ. ດຽວນີ້ກໍພາກັນມາຮອດໂຮງໝໍແລ້ວ ເປັນໂຮງໝໍລາວຫວຽດເດີ ພານ້ອງເກດມາກວດມາເຊັກເບິ່ງວ່າເປັນຈັ່ງໃດແດ່ເນາະທຸກຄົນ. ມື້ນີ້ມາກໍໄດ້ເຈາະເລືອດ ໄປກວດເລືອດເບິ່ງແດ່ ແລ້ວກໍເຊັກຕາມຮ່າງກາຍເນາະທຸກຄົນເນາະ. ແລ້ວກໍພາກັນນັ່ງລໍຖ້າປະມານ 5 ໂມງແລງ ຈຶ່ງເຂົ້າມາເອົາຜົນກວດອີກເທື່ອໜຶ່ງ. ຕໍ່ຈາກຄລິບອັນມື້ວານເນາະ ທີ່ວ່າອັນພານ້ອງເກດໄປໂຮງໝໍຫັ້ນນະ ແລ້ວມັນເປັນຊ່ວງບ່າຍໂມງ ໄປກວດເລືອດ ແລ້ວເພິ່ນນັດວ່າ 5 ໂມງ ຈຶ່ງອອກມາເອົາຜົນກວດ. ແລ້ວກະມື້ວານນີ້ກໍພາກັນກັບກ່ອນ ມື້ນີ້ກໍມາຕໍ່. ດຽວປະມານ 5 ໂມງ ເຮົາຊິເຂົ້າໄປເອົາຜົນກວດນ້ອງເກດ ທີ່ວ່າຖືກລົດຊົນອຸບັດຕິເຫດຫັ້ນນະທຸກຄົນເນາະ. ກໍໄປເຊັກສຸຂະພາບອີ່ຫຍັງຕ່າງໆນານາ ກະດຽວນີ້ກໍໄຄໄດ້ແລ້ວ ບໍ່ໄດ້ເຈັບຫຼາຍເນາະ. ກະມີຄວາມປວດໜ້ອຍໜຶ່ງ ແຕ່ກະຍັງໄຄ. ຕອນອັນນີ້ນະ ຕອນປະສົບອຸບັດຕິເຫດຕອນນັ້ນແທ້ ເຂົາເຈົ້າດັງໄຟຢາງ ຖືກລົດຕຳເນາະ ຕອນອາຍຸ 15 ປີນະ ເຂົາເຈົ້າດັງໄຟຢາງ ແລ້ວກະຫຼາຍມື້ເຕີບກໍຈັ່ງດີ ບໍ່ໄດ້ໄປໂຮງໝໍ ແຕ່ວ່າອັນນີ້ພານ້ອງເກດໄປໂຮງໝໍ ແລ້ວກໍກວດ ໝໍກະຍັງບໍ່ຮູ້ເທື່ອວ່າເພິ່ນຊິຈັດຢາໃຫ້ກິນບໍ່ ຫຼືວ່າຈັ່ງໃດ ຕ້ອງໄປເອົາຜົນກວດກ່ອນທຸກຄົນ. ດຽວນີ້ກໍພາກັນມາທ່ຽວມາຫຼິ້ນ ສຸກສັນວັນຄຣິສມາດເດີທຸກຄົນເດີ. ຄລິບນີ້ກໍຊິມາອວຍພອນເນາະ ໃຫ້ທຸກຄົນມີຄວາມສຸກ ຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ສົມດັ່ງປາດຖະໜາເນາະ. ສຸກສັນວັນຄຣິສມາດ ພາກັນອອກມາຫຼິ້ນມາທ່ຽວດຽວນີ້ທຸກຄົນ. ຢາກກິນເຂົ້າແຮງ ພາກັນມາຊື້ລູກຊີ້ນກິນຢູ່ອັນພັກຊັນ ແລ້ວລາວຈຶ່ງຊິພາກັນໄປໂຮງໝໍ. Merry Christmas. ຂອບໃຈ ຂອບໃຈເດີ. ເດີ ຈັງຫວະພໍດີ. ເມື່ອກີ້ກໍໄດ້ຈັງຫວະພໍດີບັງເອີນເນາະ ເຂົາເຈົ້າອັນໃສ່ຊຸດ ມີຫຍັງເກາະ ເຂົາເອີ້ນຊັນຕາຄອດເບາະ ມາແຈກຂະໜົມໃຫ້ວັນຄຣິສມາດທຸກຄົນ. ປົກກະຕິກໍບໍ່ໄດ້ລຳອອກມາທ່ຽວດອກວັນຄຣິສມາດນະເນາະ. ດຽວນີ້ກໍມາຢູ່ແຖວໜ້າພັກຊັນນີ້ ເຂົາເຈົ້າຈັດບູດຂາຍຂອງກິນຂາຍອາຫານ ເຮົາກໍມາແວະກິນເຂົ້າສວຍ ພາກັນສັ່ງອັນທອດລູກຊີ້ນມາກິນ ກິນແລ້ວ ແລ້ວກໍຊິພາກັນໄປໂຮງໝໍ. ດຽວນີ້ເຮົາສອງຄົນກະໄປໂຮງໝໍຫາກະມາເນາະ ເປັນເວລາ 5 ໂມງແລງ ໄປເອົາຜົນກວດມາ ກະຄືເມັດເລືອດຂາວຂຶ້ນ ກະມີການອັກເສບຕາມຮ່າງກາຍ ແລ້ວເພິ່ນຈັດຢາໃຫ້ກິນທຸກຄົນ. ຢາກະປະມານນີ້ເດີ ອັນນີ້ແມ່ນໜ້າຈະເປັນຢາຫຍັງ ກະຢາແກ້ອັກເສບ ຢາຕ້ານເຊື້ອກັບຢາແກ້ປວດແດ່ທຸກຄົນເນາະ. ຢາກະປະມານນີ້ແຫຼະ ຢານ້ອງເກດມານີ້ກະໄດ້ເດ້ ອັນນີ້ສາມຢ່າງ ຢາໃຫ້ນ້ອງເກດກິນ ກິນທຸກມື້ເນາະ ກິນຫຼັງອາຫານ ແລ້ວກະຊິໄດ້ພັກຜ່ອນ ບັດນີ້ວຽກກະຢຸດໄປປະມານສາມມື້ ສອງສາມມື້ແລ້ວວ່າເນາະ ພັກວຽກເນາະ. ແມ່ນ ເພາະວ່າໄປເຮັດວຽກບໍ່ໄດ້ ກະຍັງເຈັບຍັງປວດຕາມຮ່າງກາຍຢູ່ ກະເລີຍວ່າໄດ້ພັກຜ່ອນ ແລ້ວກະໄປໂຮງໝໍຫາກະມາ ໄປໂຮງໝໍກະສອງມື້ ມື້ທຳອິດມື້ວານນີ້ໄປແລ້ວພໍດີເປັນເຂົາເຈົ້າສະເຫຼີມສະຫຼອງນະ ທ່ານໝໍເຂົາເຈົ້າກະ ມື້ໜຶ່ງ 300,000 ເຮົາເຮັດວຽກ ບໍ່ແມ່ນກະຊິຕັດເງິນເດືອນກະບໍ່ ພໍດີເປັນ 600,000 ສອງມື້ຂາດວຽກ. ກະຊິຕັດເງິນເດືອນໃຫ້ ແລ້ວອັນມື້ວານນີ້ຫັ້ນ ຄ່າກວດຫັ້ນ 300,000 ມື້ນີ້ກັບຄ່າຢາອີກ 300,000 ປາຍເນາະ ກະປະມານ 600,000 ປາຍ ເກັບມານີ້ເລີຍນະ ກະປະມານນີ້ແຫຼະທຸກຄົນ. ນ້ອງກະໄດ້ຢຸດງານເນາະ ເພາະວ່າເລື່ອງແບບນີ້ກະບໍ່ມີໃຜຢາກໃຫ້ເກີດ ກະໄດ້ແຕ່ບອກເກດວ່າມີສະຕິ ບັດນີ້ຂັບລົດບໍ່ກ້າຂັບເລີຍ ລົດຈັກຫັ້ນ ບໍ່ກ້າແລ້ວ ໃຈສັ່ນ ແລ້ວກະຢ້ານໄປໝົດລະ ເພາະວ່າຢູ່ນະຄອນຫຼວງແຖວລົດຫຼາຍ ລົດຕິດແຮງທຸກຄົນ ໂດຍສະເພາະລົດຈັກນີ້ເຂົາເຈົ້າຂີ່ໄວ ເຮົາຕ້ອງໄດ້ລະມັດລະວັງທີ່ສຸດ. ນີ້ນະ ມາຢູ່ວຽງຫັ້ນນະ ປີທຳອິດບໍ່ກ້າຂັບລົດຈັກເລີຍ ປີທີສອງຈຶ່ງກ້າຂັບ ຂັບກະເຄີຍຖືກລົດລົ້ມລົດຫຍັງແດ່ສາລະພັດຫັ້ນແຫຼະ ແຕ່ມາຮອດດຽວນີ້ກະເກັ່ງກະເຂັ້ມແຂງແລ້ວຫັ້ນແຫຼະ ມັນຈຶ່ງຢູ່ໄດ້ຫັ້ນນະ ກະໄດ້ຄອຍລະມັດລະວັງໄປເອົາທຸກຄົນເນາະ. ເອົາ ຄລິບນີ້ກະພໍກັນເທົ່ານີ້ເດີ ສຸກສັນວັນຄຣິສມາດເດີທຸກຄົນເດີ ຂໍໃຫ້ທຸກຄົນມີຄວາມສຸກສົມຫວັງດັ່ງປາດຖະໜາເນາະ. ຂອບຄຸນທຸກຄົນນະຄະ ທີ່ຕິດຕາມ ທີ່ສະໜັບສະໜູນເຮົາສອງຄົນ ຕໍ່ໄປກະຊິໄດ້ເຫັນເຮົາເລື້ອຍໆຢູ່ ເພາະວ່ານ້ອງເກດເພິ່ນພັກວຽກເນາະທຸກຄົນເນາະ. ໄປກ່ອນເດີ ບາຍບາຍ.